ວາມໝາຍຂອງ ວິນເມົາແດດ. ເວລາອາກາດຮ້ອນຫຼາຍຍ້ອນແສງແດດກ້າ, ອາດຢູ່ໃນເຮືອນ ຫຼື ນອກເຮືອນ, ຈະເປັນເຫດໃຫ້ເຮົາເສຍນ້ຳ ຫຼື ເສຍເກືອ. ເຫື່ອອອກຫຼາຍ, ຫຼາຍດົນເກີນໄປ, ເຮັດໃຫ້ເຮົາອິດເມື່ອຍ ແລະ ກໍກາຍເປັນຄົນທີ່ເມົາແດດ. ອາການສະແດງຂອງວິນເມົາແດດມີດັ່ງນີ້: ເຈັບຫົວ, ຄີງຮ້ອນແຮງ, ປວດຮາກ ຫຼືວ່າຮາກ, ໜ້າແດງເຂັ້ມ ຫຼື ແດງເຫື່ອ, ອຸນຫະພູມຂຶ້ນ 40 ຫາ 42 ອົງສາ, ກຳມະຈອນເຕັ້ນໄວ ແລະ ແຮງ. ສ່ວນຫຼາຍຄົນເຈັບມັກຈະເສຍສະຕິ ແລະ ບໍ່ຮູ້ສຶກຕົວຕາມມາຢ່າງໄວ. ການປະຕິບັດການປິ່ນປົວຂອງວິນເມົາແດດ. ໜຶ່ງ, ໃຫ້ເອົາຄົນເຈັບເຂົ້າຮົ່ມ ແລະ ໃຫ້ມີອາກາດສົດຊື່ນ ປອດໂປ່ງ ໂລ່ງດີ. ສອງ, ໃຫ້ແກ້ເຄື່ອງນຸ່ງຄົນເຈັບຫັ້ນອອກ. ຖ້າເປັນຜູ້ຊາຍກໍໃຫ້ແກ້ເສື້ອຫັ້ນ ແກ້ເສື້ອອອກ ແກ້ເສື້ອຂ້າງໃນອອກ ແລ້ວກໍຖ້າເປັນຜູ້ຍິງກໍໃຫ້ແກ້ແຕ່ເສື້ອແຂນຍາວ ຖ້າວ່ານຸ່ງເສື້ອແຂນຍາວ. ສາມ, ໃຫ້ເອົາຜ້າຈຸບນ້ຳເຊັດຕາມຕົນໂຕໃຫ້ຄົນເຈັບ ເພື່ອຫຼຸດຜ່ອນຄວາມຮ້ອນລົງ. ສີ່, ເມື່ອເວລາອຸນຫະພູມລົດລົງແລ້ວ ໃຫ້ເອົາຜ້າຫຸ້ມໃຫ້ ຫຼື ຫວີ ຫຼື ໃຫ້ເປີດພັດລົມອ່ອນໆໃຫ້ລາວ. ຫ້າ, ເມື່ອຄົນເຈັບກັບຄືນສູ່ສະພາບເດີມແລ້ວ ໃຫ້ຄົນເຈັບດື່ມນ້ຳເກືອ, ເອົາເກືອຫຍິບໜຶ່ງຕໍ່ນ້ຳເຄິ່ງຈອກ, ໃຫ້ດື່ມທຸກໆ 15 ນາທີ ປະມານສາມຫາສີ່ເທື່ອ. ຫົກ, ຖ້າຫາກວ່າຄົນເຈັບຍັງມຶນເມົາ ຫຼື ບໍ່ມີອາການດີຂຶ້ນ ຕ້ອງໃຫ້ສົ່ງໂຮງໝໍ. ການປ້ອງກັນຂອງວິນເມົາແດດ ກໍຄື ໜຶ່ງ, ເມື່ອເວລາອົບເອົ້າຫຼາຍໃຫ້ພັກຜ່ອນ ແລະ ໃຫ້ດື່ມນ້ຳຫຼາຍໆ. ສອງ, ໃຫ້ໃສ່ໝວກ ຫຼື ກັງຂັນຫຸ້ມ ເວລາອອກກາງແດດ. ສາມ, ນຸ່ງເສື້ອສີແຈ້ງ ຫຼື ສີຂາວ ບໍ່ໜາ, ເສື້ອບາງໆ ເວລາຍ່າງ ຫຼື ເຮັດວຽກຢູ່ແສງແດດ. ສີ່, ໃຫ້ເຮືອນຕ້ອງໃຫ້ເຢັນ, ໄຂປະຕູໄວ້, ປ່ອງຢ້ຽມອອກໃຫ້ໝົດທຸກປ່ອງເພື່ອລະບາຍອາກາດ, ໃຫ້ອາກາດເຂົ້າມາ.